ການທີ່ເຮົາເປັນຄົນພິການ ມັນລຳບາກຫຼາຍຢ່າງເນາະ, ກໍຈຳເປັນເລີຍເນາະ, ເມື່ອເຮົາເກີດມາມັນເປັນແບບນີ້ ແລ້ວເຮົາກໍຕ້ອງສູ້ເນາະ, ຄວາມລຳບາກມັນກໍມີຫຼາຍເນາະ. ບາງເທື່ອກໍທໍ້ ທໍ້ ແຕ່ເຮົາກໍຄິດເຖິງໜ້າລູກ, ຄິດວ່າຢາກຢູ່ນຳລູກເນາະ. ຂ້າພະເຈົ້າຊື່ ຊຽງແພນເນາະ, ນາມສະກຸນ ບຸນມີ ມະນີສັກເນາະ, ຢູ່ບ້ານບູມຊຽງ ເມືອງຈອມເພັດ ແຂວງຫຼວງພະບາງເນາະ. ເຫດການນັ້ນກໍຄືວ່າມັນຂັບລົດໄຖເນາະ, ເມື່ອແລ້ວພໍດີຂີ່ລົດໄຖຫັ້ນ ມັນກໍຂຶ້ນຄ້ອຍ ໃສ່ເລກ 2 ໃສ່ເລກ 2 ແລ້ວບັດນີ້ມັນຂຶ້ນຄ້ອຍ ແລ້ວເຮົາຈະປົດປ່ຽນໃສ່ເລກ 1 ຂຶ້ນ, ເກຍມັນຄ້າງ ມັນໄຫຼກັບຄືນທາງຫຼັງ, ມັນໄຫຼລົງມາ ເຮົາກໍເລີຍເອົາຕີນເບື້ອງໜຶ່ງຫັ້ນຢຽບລະໝອກລົດ, ອັນຕີນເບື້ອງໜຶ່ງຫັ້ນຢຽບດິນຫັ້ນ ເຮັດຂາຂະຍອກຂະຍອກຂະຍອກ ມັນໄຫຼເດ້ ໄຫຼເຂົ້າມາຂ້າງຫຼັງ. ກໍເລີຍບໍ່ຮູ້ສຶກຕອນມັນເປັນຫັ້ນ ຢູ່ບໍ່ຢູ່ມິ່ງເລີຍນະ. ປ້າ ມັນຂາຫັກບໍ? ບໍ່ຮູ້ສຶກໄດ້ວ່າມັນແອວຫັກອະ, ຄິດແຕ່ວ່າມັນຂາຫັກຊັ້ນ. ຊີວິດປະຈຳວັນ ຄືຊຸມື້ນີ້ມັນບໍ່ມີວຽກເນາະ, ເຮົາບໍ່ມີວຽກຫຍັງແລ້ວ ກໍມີແຕ່ຕື່ນນອນແລ້ວກໍນັ່ງເບິ່ງຜູ້ນີ້ເບິ່ງຜູ້ນັ້ນນີ້ນະ, ເຂົາເຮັດວຽກເນາະ ເຂົາທ່ຽວໄປທ່ຽວມາຊີ້ ເຮົາບໍ່ມີວຽກຫຍັງ, ເມື່ອຍແລ້ວເຂົ້າໄປນອນ ເພາະວ່າເຮົານັ່ງດົນບໍ່ໄດ້ເດ້. ທີ່ຜ່ານມາຄືເອື້ອຍຈ້າເນາະ, ຕັ້ງແຕ່ຮູ້ຈັກເອື້ອຍຈ້າ ເພິ່ນມາຫາແລ້ວ ມັນມີອັນຄູຝຶກຜູ້ໜຶ່ງມາສອນຂ້ອຍຫັ້ນເຮັດຕ່າງຫູກັບເຮັດໃສ່ຄໍຫັ້ນສາມມື້. ເພິ່ນເອົາອັນລູກປັດ ເອົາອັນສາຍກໍຫັ້ນ ເຂັມ ເຂັມ. ຫຼັງຈາກໄດ້ຝຶກຝົນມາແລ້ວ ເພິ່ນກໍສັ່ງໃຫ້ເຮັດ, ຂ້ອຍເຮັດສົ່ງໃຫ້ລາວຫັ້ນສາມເທື່ອແລ້ວ. ມັນຊ້າແດ່ ເຮົາກໍຢາກເຮັດກິດຈະກຳອື່ນແດ່, ເປັນຕົ້ນກໍຄືວ່າເຫັນລອງນີ້ແຫຼະ, ເຫັນເຂົາເຮັດລອງຂາຍ ກໍເລີຍສົນໃຈ ຄິດຢາກເຮັດລອງເບິ່ງ. ເຮົາກໍເຫັນໃນເຟສ ເຫັນໃນເຟສແລ້ວເຮົາກໍສົນໃຈ ຢາກເຮັດ, ເພາະວ່າໜຶ່ງມາເຮົາກໍຢູ່ລ້ານ ແລ້ວເຮົາບໍ່ຢາກຢູ່ລ້ານ, ເຮົາຢາກມີລາຍໄດ້ເສີມ ແລ້ວເຮົາຢູ່ລ້ານມັນກໍເສຍເວລາ, ແລ້ວອີກຢ່າງໜຶ່ງເຮົາກໍເປັນຄົນດຸໝັ່ນແດ່ ຂະຫຍັນແດ່, ແລ້ວເຮົາກໍເຫັນວ່າ ສິ່ງທີ່ເຮົາຄິດວ່າເຮົາສາມາດເຮັດໄດ້ ເຮົາກໍເລີຍສົນໃຈ ເລີຍຢາກເຮັດ ຢາກທົດລອງເຮັດ. ຄັນວ່າມີຜູ້ຊັບພອດເນາະ ມີຜູ້ສັ່ງຊື້ເນາະ ເຮົາກໍພ້ອມຈະເຮັດຕະຫຼອດເລີຍນະ. ເລື່ອງທີ່ມັນທ້າທາຍນີ້ຈະເປັນການເຂົ້າຫ້ອງນ້ຳເນາະ, ບາງທີມັນກໍຍາກ, ຂາເຮົາກໍມັນເໜັງຕີງບໍ່ໄດ້ເດ້, ມັນບໍ່ຮູ້ສຶກຫຍັງນຳ. ເຮົາຈະເຂົ້າຫ້ອງນ້ຳ ເຮົາກໍໄດ້ແຕ່ຍົກຂາແລ້ວຂຶ້ນ ແລ້ວກໍຕະຫຼຸດເຂົ້າແນວນັ້ນ. ອັນມັນຈະສະດວກເນາະ ຄືອັນມັນງ່າຍ ມັນຈະສະດວກ ມັນຄືຈະແມ່ນລໍ້ເລື່ອນນັ້ນແຫຼະເນາະ. ແຕ່ວ່າຊຸມຊົນມັນກໍມີເນາະ ຜູ້ລັງກຽດເຮົາກໍມີ, ແຕ່ເຮົາກໍບໍ່ຄິດບໍ່ໃສ່ໃຈຫຍັງນະ. ອີກຢ່າງໜຶ່ງເຮົາກໍບໍ່ໄດ້ອອກໄປທ່ຽວໃສເນາະ, ເຮົາກໍຢູ່ແຕ່ໃນເຮືອນ ບໍ່ໄດ້ ໝູ່ຄູ່ຈະມາຫາມັນກໍຍາກ ບໍ່ມີໃຜມາ. ມັນບໍ່ຄືຕອນເຮົາເປັນຄົນດີ, ດົນໆອາດຈະມາເທື່ອໜຶ່ງສອງເທື່ອ ມານັ່ງຫຼິ້ນລົມປຶກສາກັນ ຖາມເລື່ອງລາວ ເລື່ອງບ້ານເມືອງ ເຫດການບ້ານເມືອງ. ຄວາມຝັນເນາະ ຢາກເຮັດເນາະ ກໍຄືວ່າຢາກມີວຽກເຮັດແບບນີ້ແຫຼະ, ຢາກມີວຽກເຮັດແລ້ວກໍເກັບເງິນໄວ້ ເຮັດວຽກເຮັດແລ້ວກໍໄດ້ເງິນ ແລ້ວເກັບເງິນໄວ້ ຄວາມຝັນ. ອັນອື່ນເຮົາກໍເຮັດບໍ່ໄດ້ເດ້. ຄັນໄດ້ມີວຽກເຮັດ ກິດຈະກຳອັນນີ້ອັນນັ້ນເນາະ ຂາຍພໍໄດ້ເງິນເຮົາເລັກໆນ້ອຍໆນະ ກໍດີໃຈນະ. ຖ້າຜູ້ໃດເນາະພິການ ຄືແບບຂ້ອຍນີ້ເນາະ ພິການທຸກປະເພດ ແຕ່ວ່າຢ່າເພິ່ງທໍ້ເນາະ. ຖ້າວ່າເຮົາທໍ້ແລ້ວມັນເປັນຜົນບໍ່ດີເນາະ, ແຕ່ວ່າເຮົາຕ້ອງສູ້ເນາະ. ມີງານມີການເຮົາກໍເຮັດ ບໍ່ຕ້ອງທໍ້ ຄືແບບຂ້ອຍນີ້ແຫຼະ. ຄັນມີງານຂ້ອຍເຮັດ, ຄັນບໍ່ມີງານຂ້ອຍກໍບໍ່ຊ່າງຢູ່, ເວົ້າຊັ້ນແຫຼະ ຂ້ອຍນະ ບໍ່ຊ່າງຢູ່. ນັ່ງກໍເມື່ອຍ ນອນກໍເມື່ອຍ, ນັ້ນເຮົາຈຶ່ງຢາກໄດ້ງານເນາະ. ຫຼັງຈາກທີ່ເຂົາມາຊ່ວຍເຮົາ ເຮົາກໍຮູ້ສຶກດີໃຈແລ້ວເນາະ, ດີໃຈທີ່ມີຄົນມາຊ່ວຍ, ບໍ່ໄດ້ດ້ອຍຄ່າເຮົາເນາະ. ອີກຢ່າງໜຶ່ງເຮົາກໍໄດ້ແຕ່ສິ່ງທີ່ເຮົາເຮັດໄດ້. ການມີລົດ ຜ່ອນຄ່າໃຊ້ຈ່າຍໃນຄອບຄົວເນາະ. ຄືແບບວ່າມັນຢາກໃຫ້ມີຜູ້ຊັບພອດໃຫ້ ເປັນກຳລັງໃຈໃຫ້ ມັນຈະເຮັດຕໍ່ ແລ້ວກໍສູ້.